ໃສທາງອີ່ຫຼ້າເພິ່ນຢູ່ໃສ? ສະບາຍດີລະ. ເປັນຈັ່ງໃດ? ຢູ່ດີມີແຮງ? ໂດຍ. ຈຳລາວເວົ້າໄດ້ຢູ່ບໍ່ນີ້? ຈຳໄດ້. ຈຳໄດ້ຢູ່ເນາະ. ໂດຍ. ໂອ້ຍ ທາງລາວເວົ້າໄດ້ຍິນຂ່າວຄືຈັ່ງວ່າ ກ່ຽວກັບເຈົ້ານີ້ແຫຼະ ຄືຈັ່ງວ່າມັນເປັນຈັ່ງໃດມາຈັ່ງໃດລະ ຄືຈັ່ງວ່າເກີດເຫດການແນວນັ້ນ ເວົ້າສູ່ລາວເວົ້າຟັງເບິ່ງດູ. ກາງຄືນ. ກາງຄືນເລີຍ. ເຈົ້ານອນຫ້ອງ ເຈົ້ານອນເຮືອນຜູ້ດຽວບໍ່? ບ່ອນນອນຜູ້ດຽວ? ນອນນຳພໍ່ເຖົ້າ. ພໍ່ຝາກໄວ້. ເຂົ້າໃຈລະວ່າເຂົ້າໃຈຢູ່ ອັນພໍ່ລຸງເຈົ້າຝາກໄວ້ນະ. ແລ້ວບັດນີ້ແຫຼະ ອັນຍາມເຈົ້ານອນນະ ເພິ່ນ ຍາມກາງຄືນເນາະ ແລ້ວເພິ່ນເຂົ້າໄປຫາເຈົ້າຫັ້ນບໍ່? ມັນເຮັດ ບໍ່ ມັນເຮັດລາວເລີຍ. ຮະ? ເອົາເນາະພີ່ນ້ອງ ຢູ່ຫ້ອງຢູ່ຫໍຄືເກົ່າເດີພີ່ນ້ອງເດີເນາະ. ຫຼັງຈາກມາແຕ່ວຽກແຕ່ງານ ທາງບ່າວຕູນກໍໄດ້ມານັ່ງຊົມເມື່ອຍພັກຜ່ອນກ່ອນເນາະ ກ່ອນຈະໄປຫາກິນເຂົ້າ ໄປຫາອາບນ້ຳອາບໃນນອນ. ເອົາ ກະໃຊ້ເວລາພີ່ນ້ອງເອີຍ ມີເວລາ ກະພໍດີທາງບ່າວຕູນເນາະ ກະຫຼັງຈາກທີ່ໄດ້ລົງຄລິບນັ້ນໄປ ທາງພໍ່ແມ່ພີ່ນ້ອງ ຫຼືວ່າທາງ FC ເພິ່ນກະໃຫ້ຄວາມສົນໃຈນີ້ກະຫຼາຍພີ່ນ້ອງເອີຍ ກະດ້ວຍຄວາມເປັນຫ່ວງເປັນໃຍນ້ອງໄວເນາະ. ບ່າວຕູນເອີຍ ວ່າຊັ້ນ ຊ່ອຍທາງນ້ອງເພິ່ນແດ່ເດີ ວ່າຊັ້ນເນາະ. ດູຕົນທາງນ້ອງໄວເດ້ ວ່າຊັ້ນ. ກະຫຼາຍຢູ່ພີ່ນ້ອງເອີຍ ກໍແບບວ່າຄວາມເປັນຫ່ວງເປັນໃຍເນາະ. ເຊິ່ງພໍ່ແມ່ພີ່ນ້ອງ FC ກະຊິຮູ້ຈັກກັນດີເນາະ. ເຊິ່ງນ້ອງໄວກະອາຍຸກະແຄ່ 12 ປີພີ່ນ້ອງເອີຍເນາະ ທີ່ວ່າທາງພໍ່ເຖົ້າຂອງອ້າຍເດີມຄິດບໍ່ດີບໍ່ຮ້າຍ ທີ່ຈະເອົານ້ອງໄວມາເປັນເມຍ ທົດແທນຄ່າຄະລອງທາງຂອງລູກສາວວ່າຊັ້ນເນາະ. ທີ່ອ້າຍເດີມເອົາລູກສາວລາວນັ້ນແຫຼະພີ່ນ້ອງເອີຍ ກະເພິ່ນຢາກໄດ້ເງິນຄ່າຄະລອງ 10 ລ້ານກີບວ່າຊັ້ນເນາະ. ມັນລົດ ໂອ້ຍ ພີ່ນ້ອງເອີຍ ມາແລກປ່ຽນກັນແນວນີ້ ມັນກະບໍ່ຄັກບໍ່ແນ່ປານໃດແຫຼະເນາະ. ຊຶ່ງມັນບໍ່ຄວນຫັ້ນນະພີ່ນ້ອງ ມັນບໍ່ຄວນນີ້ແຫຼະ ທາງບ່າວຕູນວ່າເນາະ. ທາງພໍ່ແມ່ພີ່ນ້ອງເພິ່ນກະ ໂອ້ຍ ວ່າຊັ້ນ ຄຳຢູ່ຄືທາງຝັ່ງໄທນີ້ ຖືກຈັບປະຫານຊີວິດໂລດເດ້ ວ່າຊັ້ນເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີກັນຕອນຍາມຄ່ຳຄືນເດີພີ່ນ້ອງເດີເນາະ. ສຳບາຍດີກັນເບິດສູ່ຜູ້ສູ່ຄົນ ມາພົບມາເຈີກັນ. ພໍດີທາງບ່າວຕູນກໍຢາກຖາມ ຫຼືວ່າຢາກລົມກັບນ້ອງໄວເນາະ. ມື້ນັ້ນນະ ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບ ອັດຄລິບນັ້ນໄປເນາະ ກໍເປັນທາງລຸງຂອງນ້ອງໄວເນາະ ກໍໄດ້ລົມໄດ້ໂອ້ລົມກັນແລ້ວເນາະ ກະສູນ ລາວກໍວ່າມີຢູ່ແບບເປັນທາງພາກລັດເນາະ ທາງພາກລັດນີ້ແຫຼະ ກະເພິ່ນມີໂຮງຮຽນວ່າຊັ້ນ ເປັນໂຮງຮຽນຊົນເຜົ່າຫັ້ນນະພີ່ນ້ອງ ທີ່ຝາກໃຫ້ຮ່ຳໃຫ້ຮຽນ ແລ້ວກະ ແຕ່ໂຕນີ້ນີ້ຍັງບໍ່ຮູ້ ທາງບ່າວຕູນກໍຍັງບໍ່ຈັກວ່າເສຍແບບໃດຫັ້ນນະ. ແລ້ວກະພໍດີທາງອ້າຍເຫຼີມລາວກໍວ່າຊິຖາມເບິ່ງວ່າຊັ້ນເນາະ ຖ້າຫາກວ່າໄດ້ຄຳຕອບຈັ່ງໃດເນາະ ດຽວຊິບອກລາວວ່າແນວນີ້ນະພີ່ນ້ອງເອີຍ. ເອົາ ກະພໍດີແຫຼະ ທາງບ່າວຕູນກະຊິໄດ້ຮູ້ນຳກັນພີ່ນ້ອງເອີຍ. ທາງບ່າວຕູນກໍບໍ່ຈັກຄືກັນວ່າມັນຊິເສຍເດືອນເທົ່າໃດ ໃນເມື່ອເພິ່ນໄປຮ່ຳໄປຮຽນ ແບບວ່າຝາກ ໃຫ້ຮ່ຳໃຫ້ຮຽນຫັ້ນນະເນາະ ຈົນຈົບ ມ.7 ວ່າຊັ້ນ. ບ່າວຕູນຄິດວ່າ ໂອ້ ກໍຊິຫຼາຍເຕີບຢູ່ແລ້ວວ່າ ເພາະວ່າມັນກໍໂນ່ນນີ້ນັ້ນແຕ່ລະປີເນາະ. ເອົາ ດຽວໄປເບິ່ງໄປຊົມນຳກັນວ່າເປັນຈັ່ງໃດ ທາງລຸງເຫຼີມ ທາງອ້າຍເຫຼີມລາວໄດ້ຄຳຕອບຫຼືບໍ່ເນາະ ລຸງຂອງນ້ອງໄຊ ພີ່ນ້ອງເອີຍ ອ້າຍຂອງນ້ອງດາວເນາະ. ພໍດີທາງບ່າວຕູນກໍຢາກລົມກັບນ້ອງໄວເພິ່ນຢູ່ ພີ່ນ້ອງເອີຍ. ດຽວບ່າວຕູນຊິ ນ້ອງໄວເພິ່ນອ່ອນຢູ່ນີ້ ດຽວບ່າວຕູນຊິລອງໂທຖາມໄປກ່ອນເນາະ ຟັງນຳອີ່ຫຼ້າເພິ່ນອີກຄັ້ງໜຶ່ງ ພີ່ນ້ອງເອີຍ. ເບິ່ງເດີພີ່ນ້ອງ ຊິມີສັນຍານຢູ່ບໍ່? ຮັລໂຫຼ. ໂອ້ ໂດຍ ສະບາຍດີອ້າຍເດີມ. ໂດຍ ສະບາຍດີ. ເຮັດຫຍັງຢູ່ເດ້ນັ້ນ? ໂອ້ ກະສ່ຳນີ້ແຫຼະ ຄ່ອຍເຮັດຄ່ອຍໄປ ກະຫາຢູ່ດີມີແຮງຢູ່ ແຕ່ກະຫຍຸ້ງຍາກແບບການໄປການມາ ແລະ ອັນມາຫາກິນນີ້ແຫຼະ. ຍັງຢູ່ບ້ານເນາະ ບໍ່ໄດ້ໄປສະໜາມບໍ່? ບໍ່ ບໍ່ໄດ້ໄປເນາະ. ຝົນຕົກຢູ່ບໍ່ ຜູ້ອ້າຍຢູ່ທາງພຸ້ນ? ສາວສວຍຄົນງາມ. ເຮົາວ່າຊິນອນແລ້ວ. ບໍ່? ໂອ້ຍ ສຽງແຈ້ວໆຢູ່ເນາະ. ຝົນຕົກບໍ່ທາງນັ້ນ ນ້ອງໄຊ? ໂດຍ ຝົນຕົກ. ຟ້າບໍ່ຮ້ອງບໍ່ລະ? ກຸ້ມພີ່ນ້ອງ. ສັນຍານມັນເຊີນນະ ທາງພີ້ນະ ເນາະ ສັນຍານບໍ່ຄ່ອຍແຮງເນາະ. ໂດຍ ບໍ່ຄ່ອຍແຮງປານໃດ. ໂອ້ຍ ໄດ້ຍິນສຽງບ່າວຕູນກໍບໍ່ຄ່ອຍຈັດ ບໍ່ຄ່ອຍຊັດປານໃດ. ບໍ່ແຈ້ງບໍ່ລະ? ແມ່ນ. ໂດຍ ຊິແມ່ນ ອີໃສ່ເວົ້າໄປຫຍັງເຈ້ຍຢູ່ຫັ້ນ. ບໍ່ ໃສຊັ້ນ ນ້ອງໄວເພິ່ນເດ້ ຢູ່ໃສນະ? ເປີດກ້ອງລຸງ. ເປີດເບິ່ງດູກ້ອງນະ. ເອີຍ ຫົວຫຍຸ້ງຫົວຍອງ. ຫົວຈົນຫຍຸ້ງ. ນີ້ເດ້ພີ່ນ້ອງເອີຍ. ສະບາຍດີພີ່ນ້ອງແດ່ເດີ. ສາມ ສັນຍານທາງນັ້ນບໍ່ແຮງລະບາດນີ້. ນີ້ເດ້ ນີ້ເດ້ ນີ້ເດ້. ສາທຸເນາະ ວິດີໂອຄໍກຸ່ມ ພີ່ນ້ອງເອີຍ. ທາງບ່າວຕູນກໍໄດ້ເອົາຈັ່ງຊີ້ແຫຼະ ຈັ່ງຊິໄດ້ເຫັນກັນຫຼາຍຜູ້ຫຼາຍຄົນ ກໍຕ່າງໃຫ້ເພິ່ນໄດ້ໂອ້ໄດ້ລົມກັນນຳແດ່ເນາະ. ໂດຍ ໂດຍ ໂດຍ. ກ່ອນ ໂອ້ຍເນາະ. ເອົາ ພໍດີລະ ໃສ່ເນາະ ໃສ່ ມັນນອນນາລູກປີ້ໃສ່ຫັ້ນນະ. ຄືເພິ່ນໄດ້ໂທມາແລ້ວ. ພໍດີທາງລາວບ່າວກັບໄຟຟ້າມັນດັບ ໄຟຟ້າບໍ່ມາ ກໍໄດ້ມັນຫາກະມານີ້ ດັບໄປມື້ໜຶ່ງນີ້ພີ່ນ້ອງ ຟ້າລົງຝົນຕົກ ເພາະວ່າຮຽບຮ້ອຍຊ້ຳເນາະ. ເອົາ ກໍພໍດີແຫຼະ ພໍດີທາງອັນບ່າວຕູນຊິຖາມເບິ່ງກ່ອນເນາະ ທາງພໍດີມື້ນີ້ກໍນ້ອງໄວມານັ່ງຢູ່ຄຽງຂ້າງທາງລຸງເນາະ ພ້ອມກັບນ້ອງໄຊສາຍຊິງເຮົາຄືເກົ່າ ຫວີຜົມວາບໆຢູ່. ສັນຍານພັດບໍ່ແຮງພີ່ນ້ອງເອີຍ. ບ່ອນທີ່ໃຊ້ຢູ່ມັນມີສັນຍານເລີຍ ບ່ອນເຮົານີ້. ທາງເຈົ້າແຫຼະອ້າຍ. ໂດຍ ໂດຍ ໂດຍ. ທາງເຮົາມີ ທາງເຮົາ. ຊິແມ່ນທາງພີ້ແລ້ວ ເບິ່ງສັນຍານບໍ່ຄ່ອຍຊັດປານໃດນະທາງພີ້ນະ. ໂດຍ. ເອົາ ກໍພໍດີລະ ເຂົ້າເລື່ອງເດີພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ. ເອົາ ກ່ອນອື່ນ ໃຊ້ນ້ອງໄວເລີຍ ມາເວົ້ານຳແດ່. ໂດຍ ມັນໄປເວົ້າເມຍມັນກ່ອນ. ພໍດີ ອັນ ເປັນຈັ່ງໃດຊະ ອ້າຍເຫຼີມ ອັນທີ່ວ່າ ອັນເຈົ້າເວົ້າວ່າສູນນັ້ນ ທີ່ວ່າສູນໂຮງຮຽນຊົນເຜົ່ານະ ເພິ່ນວ່າແນວໃດ ການຄ່າໃຊ້ຈ່າຍໂນ່ນນີ້ນັ້ນ ເຈົ້າວ່າເສຍລາຍປີ ອັນລາຍປີນະ ເພິ່ນເອົານຳເທົ່າໃດນະ? ຕາມເຮົາວ່າທຳອິດເນາະ ອັນນັ້ນຮຽນຊົນເຜົ່າຫັ້ນ ເຮົາແລ່ນຊີ້ນະ ເຮົາແລ່ນ ແບບວ່າເຮົາແລ່ນທຳອິດຫັ້ນນະ ແລ່ນກໍບໍ່ໄດ້. ສັນຍານບໍ່ມີຊ້ຳໄຊເອີຍ. ເນາະ ມັນຊິລົມກັນຮູ້ເລື່ອງບໍ່ພີ່ນ້ອງເອີຍ? ໄປລະບາດນີ້ ມາຄິດຮອດຢູ່ເດີ ມາຫາແດ່. ໂດຍ. ແບບວ່າ ອັນນ່າ ມຊ ເພິ່ນໃສ່ຫັ້ນວ່າ ອໍ ເຮົາໄປຫຼິ້ນກໍໄດ້ ແຕ່ມັນເອົາແພງໜ້ອຍໜຶ່ງ ຊຶ່ງມັນວ່າ ດຽວຮອດ ອັນ ຄັນສະເພາະໄປຫຼິ້ນນີ້ໄດ້ 5 ລ້ານບາດ ຕອນເຮົາຊິເອົາລົດເອົາລໍ້ນັ້ນ ເງິນເຮົາຕ່າງຫາກຊີ້ນະ ກໍຊິຍົກຍ້າຍໄປນຳພາໄວ້ໄປຊີ້ນະ ສະເພາະວ່າ ອັນຜູ້ແລ່ນຫັ້ນນະ ແບບວ່າເຮົາໄປຊື້ແຕ່ເລກຜູ້ອື່ນຊັ້ນນະ. ເຮົາໄປບໍ່ໄດ້ເລີຍຊັ້ນນະ. ໂດຍ. ກໍບອກໃຫ້ເງິນເດືອນເຮົາຊັ້ນນະ ແຕ່ວ່າມັນ ດຽວນີ້ມັນເຕັມແລ້ວ ເຕັມແລ້ວກໍເຮົາໂຈະກ່ອນ ໂຈະກ່ອນແລ້ວມັນປີໜ້າແລ້ວ ແລ່ນໃຫ້ມັນທັນເວລາ ແລ່ນໃຫ້ມັນບໍ່ໃຫ້ເຕັມຄົນນະ ໃຫ້ທັນເວລາ ແລ້ວກະຄົນກໍບໍ່ເຕັມ ກະແລ່ນກະຊິໄດ້ ແບບວ່າເງິນເຮົາກະຊິບໍ່ເສຍຫຼາຍຊີ້ແຫຼະ. ໂດຍ. ດຽວນີ້ລະຄົນຫຼາຍ ແບບວ່າເຮົາຊື້ໄປເລກຜູ້ອື່ນແດ່ ກະບໍ່ເນັດ ບໍ່ເນັດທາງອາຈານເພິ່ນແດ່ ແຮງເສຍຫຼາຍເພິ່ນນະ ເພິ່ນວ່າແນວນັ້ນ. ແລ້ວດຽວນີ້ບໍ່ໄດ້ແລ້ວເດ້ທາງພຸ້ນນະ. ຊິເວົ້າງ່າຍໆ ອັນໂຮງຮຽນທີ່ວ່າຂອງລັດນີ້ ທີ່ວ່າອັນໂຮງຮຽນຊົນເຜົ່າທີ່ວ່າໄປຝາກ ອັນທີ່ອ້າຍເວົ້າມື້ນັ້ນນະ ສະຫຼຸບງ່າຍໆ ມັນເຕັມແມ່ນບໍ່? ໂດຍ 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 ແມ່ນ. ແລ້ວບັດນີ້ຊິເຮັດຈັ່ງໃດ ແກ້ໄຂກັນຈັ່ງໃດຊັ້ນບາດນີ້ ທາງຫຼານເຈົ້ານະ? ດຽວນີ້ກໍມີທາງແກ້ໄຂແນວນີ້ວ່າ ອໍ ຄັນໄປໄດ້ກໍໄດ້ນະ ເອົາໂຮງຮຽນຢູ່ ມຊ ນີ້ ແຕ່ກະມັນຍ່າງ ຍ່າງກະໄກ ໂອ້ ແຕ່ກະອົດທົນ. ແຕ່ວ່າມັນ ອາຈານເພິ່ນເວົ້າໃຫ້ຢູ່ ອັນນ່າ ຫໍພັກພຸ້ນ. ອໍ ອັນໃນໂຮງຮຽນນະ ມັນ ໃນໂຮງຮຽນມັນມີຫໍພັກໃນໂຮງຮຽນເລີຍບໍ່? ໂດຍ ມີຫໍພັກ ແບບວ່າ ທາງເມືອງເຮົາມີແຕ່ບ່ອນບ້ານໂພນໄຊນີ້ ຈົບ ມ.7 ຊັ້ນນະ ເຂົາກໍຕັ້ງຫໍພັກຢູ່ ຜູ້ຢູ່ໃກ້ກໍມາເຊົ່າຢູ່ຫັ້ນ ຜູ້ຢູ່ບ້ານໃກ້ບ້ານຄຽງເພິ່ນກໍເມືອເຂົ້າຢູ່ຫັ້ນຊັ້ນນະ ແບບວ່າເຊົ່າ ມີຫ້ອງເຊົ່າຢູ່ຫັ້ນນີ້. ທີ່ໄວ້ຍ່າງໄປຍ່າງມາໄກ ໂອ້. ໂດຍ. ວ່າ ຄັນວ່າມີເງິນໃຫ້ຢູ່ບ່ອນຫໍພັກຫັ້ນ ແບບວ່າມັນສະບາຍສະດວກແດ່. ນີ້. ເຮົາກະ ໂອ້ຍ ບໍ່ມີເງິນເດ້ລູກເອີຍ ເຮັດແນວໃດ ໄດ້ກະອົດຊະ ຍ່າງກະຍ່າງ. ໂດຍ. ຍ່າງປະມານ ໂອ້ ຢູ່ເຄິ່ງຊົ່ວໂມງບໍ ຊົ່ວໂມງປາຍ ເຄິ່ງຊົ່ວໂມງວ່າ 40 ຍ່າງໄປຮຽນນັ້ນບໍ? ຍ່າງ 10 ນາທີຮອດໂຮງຮຽນ. ຍ່າງໄປຮຽນແຕ່ລະມື້ນັ້ນບໍ? ໂດຍ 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 ໂດຍ. ໂອ້ ມັນວ່າ ໂອ້ຍ ພໍ່ເອີຍ ໄປກະເມື່ອຍ ໄປໆມາໆເດ້ ບາງເທື່ອກະໝູ່ຄູ່ກໍໄປກ່ອນ ເຮົາກໍຢ້ານ. ໄປຜູ້ດຽວ ບາງເທື່ອ ຕາມພູຕາມເຂົາຊັ້ນເນາະ. ໂດຍ ໂດຍ ໂດຍ. ຢາກຢູ່ພຸ້ນ ມັນວ່າ ຢາກຢູ່ຫໍພັກພຸ້ນ ຄັນວ່າມີເງິນໄປໄດ້ກໍຢູ່ພຸ້ນເລີຍ. ຖ້າວ່າໄປຢູ່ ຖ້າວ່າໄປຢູ່ພຸ້ນແລ້ວ ໄປເຊົ່າຢູ່ ໄປນອນຢູ່ຫໍພັກໂຮງຮຽນແລ້ວ ມັນມີຄວາມປອດໄພຂຶ້ນສູງຫຼາຍບໍ່ລະ? ຊິປອດໄພຕໍ່ນ້ອງເພິ່ນຢູ່ບໍ່? ໂດຍ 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 ປອດໄພ ແບບວ່າປອດໄພ ມັນຫຼາຍ ມັນຫຼາຍ ອັນຄົນເຊົ່າຢູ່ພຸ້ນກໍໄດ້ ໂອ້ ຮອດ ບາງເທື່ອກໍເຄິ່ງໜຶ່ງແລ້ວ ອັນນັກຮຽນໄປເຊົ່າຢູ່ຫໍພັກຫັ້ນນະ. ແບບວ່າຢູ່ທາງ ກໍປອດໄພດີຢູ່ ຢູ່ບ້ານອື່ນ ບ້ານໄກແດ່ຈາກໂຮງຮຽນຕິ ກັບບ້ານມັນໄກແຫຼະ ເພິ່ນມາເຊົ່າຢູ່ຕິ. ໂດຍ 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 ໂດຍ. ບໍ່ ຄວາມປອດໄພທີ່ເຮົາໝາຍເຖິງນີ້ ແບບວ່າ ຖ້າສົມມຸດວ່າຫຼານເຈົ້າໄດ້ ສົມມຸດວ່າໄປນອນຢູ່ໂຮງຮຽນແລ້ວ ແລະມັນຊິມີຄວາມປອດໄພຕໍ່ນ້ອງເພິ່ນຢູ່ບໍ່ ທີ່ແບບວ່າ ຄືທາງພໍ່ເຖົ້າເຈົ້າແບບຊິບໍ່ມາວຸ່ນວາຍອີ່ຫຍັງປະມານນີ້ນະ? ໂດຍ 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 ແມ່ນແຫຼະ ມັນຢູ່ເຮືອນກະ ແບບວ່າ ຢ້ານແຫຼະ ມັນຢ້ານຢູ່ບໍ່ໄດ້ ຍ້ອນຕອນເຮົາບໍ່ຢູ່ຊີ້ນະ. ຄັນວ່າຢູ່ໂຮງຮຽນນີ້ວ່າມີຄວາມປອດໄພ ໂດຍ ມັນກໍບໍ່ມາຮອດຊີ້ນະ. ມັນກະມີຄວາມປອດໄພ ມັນຫັ້ນ ອັນພໍ່ເຖົ້າອັນນີ້ ຢູ່ເຮືອນຢູ່ບ້ານມັນບໍ່ຢາກຢູ່ນັ້ນແຫຼະ ຄັນເຮົາຢູ່ມັນກະດີໃຈຢູ່ ຄັນເຮົາບໍ່ຢູ່ນີ້ ອໍ ແມ່ນນອນເຮືອນຄືນ້ອງຊີ້ນະ ມັນກະອຸກມົກອຸກໃຈ ນອນກະນອນທັງບໍ່ຫຼັບໃນຢ້ານນະ. ບໍ່ຕິແຫຼະເດັກນ້ອຍເນາະ ຈັກຊິວ່າແນວໃດ. ມັນວ່າຢາກຢູ່ຫໍພັກເພິ່ນ ເພາະວ່າມັນຢູ່ໃກ້ທາງບ້ານເຮົາ ເພິ່ນໄປກໍບໍ່ຮອດຊີ້ນະ. ແຕ່ບັດນີ້ເຂົາເຊົ່າຢູ່ກັນເດືອນເທົ່າໃດຢູ່ໃນຫັ້ນນະ? ມີເຂົ້ານ້ຳຊ້ຳປາບໍ່ ເພິ່ນເບິ່ງແຍງຢູ່ ຫຼືວ່າມີແຕ່ຫໍພັກຢູ່ໃນໂຮງຮຽນຫັ້ນຊື່ໆ? ໂດຍ ມີແຕ່ຫໍພັກເນາະ ອັນເລື່ອງອັນເຂົ້ານ້ຳຊ້ຳປາກໍຂຶ້ນກັບເຮົາແຫຼະໄປສົ່ງ. ຄັນເຮົາມີເດ້ ຄັນບໍ່ມີກໍ ໂອ້ ມີເງິນມີຄຳເລັກນ້ອຍ ໃຫ້ມັນຝາກ ມັນກິນປະຢັດເຮົາບໍ ຫຼືວ່າເຮົາມີກໍມາສົ່ງຄູ່ມື້ບໍນະ ເອົາເຂົ້າ ເອົານ້ຳ ເອົາຊີ້ນ ເອົາປາມາສົ່ງ. ແຕ່ອັນຄວາມປອດໄພແທ້ໆນີ້ມັນປອດໄພ ເລື່ອງເຮົາວ່າຫັ້ນແຫຼະ ເລື່ອງພໍ່ເຖົ້າຫັ້ນແຫຼະ ມັນກໍສະບາຍໃຈ. ໂດຍ ເດັກນ້ອຍມັນວ່າຮຽນນີ້ ສະໝອງມັນກໍຈະແລ່ນໄປນຳແດ່ ອັນນີ້ກໍອຸກມົກອຸກໃຈຢູ່ບ້ານເຮົາກໍຢູ່ບໍ່ໄດ້ຊີ້ນະ ແບບວ່າອຸກມົກອຸກໃຈຮຽນ ຄັນຮຽນມັນກໍຊິບໍ່ປານໃດ ຄິດເບິ່ງນະ ເນາະ ເຖິງແມ່ນຍາກແທ້ເດ້ບາດນີ້. ໂດຍ ໂດຍ. ໃສທາງອີ່ຫຼ້າເພິ່ນຢູ່ໃສ? ສະບາຍດີລະ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ຈຳລາວເວົ້າໄດ້ຢູ່ບໍ່ນີ້? ຈຳໄດ້. ຈຳໄດ້ຢູ່ເນາະ. ໂດຍ. ໂອ້ຍ ທັງລາວເວົ້າໄດ້ຍິນຂ່າວຄືຈັ່ງວ່າ ກ່ຽວກັບເຈົ້ານີ້ແຫຼະ ຄືຈັ່ງວ່າມັນເປັນຈັ່ງໃດມາຈັ່ງໃດລະ ຄືຈັ່ງວ່າເກີດເຫດການແນວນັ້ນ ເວົ້າສູ່ລາວເວົ້າຟັງເບິ່ງດູ. ເຮົາກໍບໍ່ຮູ້ແບບໃດ ມັນກໍ ພໍ່ເຮົາບໍ່ຢູ່ ພໍ່ເຮົາບໍ່ຢູ່ ເມື່ອ ເຖົ້າ ເຮົາໄປນອນຝາກໄວ້ນຳພໍ່ເຖົ້າເດ້. ເຖົ້າກໍ ພໍ່ເຖົ້າກໍກວນ. ພໍ່ເຖົ້າເຂົ້າໄປກວນເຈົ້າຊີ້ບໍ? ໂດຍ. ຕີເຮົາ. ໂອ້ຍເນາະ ໄປຊື້ນ້ຳລ້ຽງເລີຍອັນນັ້ນ ເຮົານອນເຮືອນຜູ້ອື່ນໄປນຳໄປຊອກ. ເຮົານອນເຮືອນຜູ້ອື່ນ ເພິ່ນກໍໄປນຳໄປຊອກເດ້. ບໍ? ໂດຍ. ແລ້ວເຈົ້າເຮັດໄດ້ຊັ້ນ ອັນເວລາເພິ່ນໄປ ແລ້ວເພິ່ນໄປກໍພໍ້ຢູ່ບໍ່? ເພິ່ນພໍ້ເຈົ້າໄວ້? ບໍ່. ພໍ້ ຕອນເຮົາພໍ້ບໍ່ຢູ່. ດີບໍ່? ເພິ່ນພໍ້ບໍ່ຢູ່ ເພິ່ນໄປ ເພິ່ນພໍ້ບໍ່ຢູ່. ເດັກຟ້ອງ ງານແດດ. ໂອ້ຍເນາະ ພີ່ນ້ອງເອີຍ ຈັກຊິວ່າແນວໃດ ເຫັນແລ້ວກໍເປັນຕາດູຕົນ ໃນອັນວ່າ ໃນຊ່ວງເວລາຕອນທີ່ທາງພໍ່ຕູ້ລາວເຂົ້າໄປຫາເຈົ້ານັ້ນ ກາງຄືນຫຼືກາງເວັນນັ້ນລະ? ກາງຄືນ. ກາງຄືນເລີຍ. ເຈົ້ານອນຫ້ອງ ເຈົ້ານອນເຮືອນຜູ້ດຽວບໍ່? ບ່ອນນອນຜູ້ດຽວ? ນອນນຳພໍ່ເຖົ້າ. ພໍ່ຝາກໄວ້. ເຂົ້າໃຈແລ້ວ ວ່າເຂົ້າໃຈຢູ່ ອັນພໍ່ລຸງເຈົ້າຝາກໄວ້ນະ. ແລ້ວບັດນີ້ແຫຼະ ອັນຍາມເຈົ້ານອນນະ ເພິ່ນ ຍາມກາງຄືນເນາະ ແລ້ວເພິ່ນເຂົ້າໄປຫາເຈົ້າຫັ້ນບໍ່? ມັນເຮັດ ບໍ່ ບໍ່ມີລາວເລີຍ. ຮະ? ມັນເປັນ ອັນໃດກໍ ເຈົ້າກໍບອກວ່າເປັນໄດ້ ໃຫ້ມັນຈັບແຂນຈັບຂາບໍ່ ຫຼືແມ່ນຫຍັງນີ້ນະ? ໂດຍ ມັນຈັບແຂນຂາ. ມັນເຮັດແນວໃດ ເຮັດແນວໃດ ເຈົ້າກໍບອກແຫຼະ. ມັນບໍ່ສ້າງລົມແນ່. ບໍ່ຕິແຫຼະເນາະ ຈະວ່າໄດ໋ພີ່ນ້ອງເອີຍ ເດັກນ້ອຍ ໂອ້ຍ. ເອົາ ຖ້າສົມມຸດວ່າເຈົ້າໄດ້ໄປຮ່ຳໄປຮຽນຢູ່ໂຮງຮຽນທີ່ອັນທາງລຸງເຈົ້າເວົ້າເມື່ອກີ້ນີ້ ເຈົ້າສາມາດຢູ່ໄດ້ບໍ່ ຢູ່ໃນໂຮງຮຽນນະ? ກະວ່າເອົາຕົວເອງລອດຢູ່ບໍ່? ລອດ. ດີໃຈ. ບໍ່ ລະເວົ້າຖາມເບິ່ງ ເພື່ອວ່າ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍຄ່າຮ່ຳຄ່າຮຽນ ຫຼືວ່າເອົາອອກໃຫ້ມັນວິດຈາກຫັ້ນແຫຼະ ຫັ້ນນາ ເພື່ອຄວາມປອດໄພຂອງໂຕຊະເນາະ. ແຕ່ວ່າໄດ້ເນາະ. ໂດຍ. ເຈົ້າໄປຮຽນແຕ່ລະມື້ນັ້ນນະ ໄປຮຽນນັ້ນ ດົນເຕີບບໍ່ ໃຊ້ເວລາໄປຈາກບ້ານກວ່າຊິຮອດໂຮງຮຽນນະ? ເຈົ້າຍ່າງໄປບໍ່? 40 ນາທີເທົ່ານັ້ນ. ຮະ? ໄປ 40 ນາທີ. ວ່າຊົ່ວໂມງປາຍພຸ້ນ. ໂດຍ. ເຈົ້າໄປເຈົ້າກໍຍ່າງໄປຕິລະ? ໂດຍ. ບໍ່ໄດ້ມີລົດຖີບປັ່ນໄປບໍ່ຊະ? ບໍ່. ແຕ່ອັນວ່າໄປນີ້ກໍໄປພ້ອມໝູ່ບໍ່? ໂດຍ. ໂອ້ຍເນາະ ພີ່ນ້ອງ ຄຳໃກ້ຄືອັນນ້ອງໄຊໃກ້ຢູ່ເນາະ ນ້ອງໄຊເນາະ. ໂດຍ ຄຳໃກ້ຮຽນເຮົາ ຈັ່ງໃດເຮົາກໍຮຽນບ້ານດົງ ມັນກໍໃກ້ຄືກັນແຫຼະ. ບໍ່? ໂດຍ. ເຈົ້າຊິໄປຮຽນໂຮງຮຽນບ້ານດົງບໍ່? ໂດຍ. ມື້ໃດນະ? ສັນຍານບໍ່ມີຈ້ອຍປານນີ້ ພີ່ນ້ອງເອີຍ ໝຸ່ນຕິວໆຢູ່. ຮຽບຮ້ອຍ. ສັນຍານທາງບໍ່ຕູນນະ ເບິ່ງ ມັນບໍ່ມີທັງສອງເລີຍນະ. ສັນຍານບໍ່ມີ ທາງລາວບ່າວກໍໄດ້ ອອດແອດ ອອດແອດຢູ່. ເນາະ ເອົາ ຈັ່ງໃດກໍສູ້ໆເດີນ້ອງໄວເດີ ໃຫ້ລະມັດລະວັງເອົາແດ່ຫຼ້າເອີຍ ເຮັດຈັ່ງໃດຊະ ກຳລັງໄວຮຽນຊ້ຳ. ໂດຍ. ເນາະ ເຖິງແມ່ນເມື່ອຍນຳເດ້ ເຮັດໃຫ້ຂວັນອ່ອນແທ້ພີ່ນ້ອງເອີຍ ຜູ້ເຖົ້ານີ້ກໍໄດ້ ໂອ້ຍ ເຖົ້າ 60 70 ນີ້ມັນກໍຊິ ລາວຢູ່ນຳເຈົ້າດຽວນີ້ ພໍ່ເຖົ້າຫັ້ນ ລາວນອນແລ້ວ. ບໍ່ ນີ້ຢູ່ເຮືອນເຮົາ ມັນຢູ່ເຮືອນເຮົາ. ໃສ່ມັນນອນແລ້ວ. ມັນນອນແລ້ວ. ຄືວ່າມັນບໍ່ກ້າເຮັດຫຍັງເຈົ້າແລ້ວ ລຸງເມືອແລ້ວເນາະ. ໂດຍ. ເອົາ ກໍມີແຕ່ວ່າລະມັດລະວັງເອົາຫັ້ນແຫຼະເດີ ເຮັດຈັ່ງໃດຊັ້ນ ຍາກແທ້ໆ ພີ່ນ້ອງເອີຍ. ພາກັນກິນເຂົ້າກິນນ້ຳແລ້ວບໍ່ນ້ອງໄຊ? ໂດຍ ກິນແລ້ວ. ໄດ້ຫຍັງກິນ? ອັນນັ້ນ ລຸງເພີ່ມເຮັດອອມກົບ. ໂອ້ ບໍ່ແມ່ນ ເຮັດປົ່ນກົບ. ປົ່ນກົບສູ່ກິນບໍ່? ໂດຍ. ແຊບ ແຊບບໍ່? ໂດຍ. ຄັກແລ້ວຊັ້ນເນາະ. ໂດຍ. ເອົາ ໂອເຄຊັ້ນ. ອັນໃດກໍ? ລາວວ່າຢູ່ແຖວໃດດຽວນີ້ບໍ? ລາວວ່າຍັງຢູ່ພະລານຢູ່. ອໍ ພຸ້ນລະ ໄວ້ມີເວລາພຸ້ນແຫຼະ ດຽວລາວບ່າວຊິຫາເວລາຂຶ້ນໄປຢ້ຽມຢາມເດີ. ເປີດແລ້ວບໍ່ຮ້ານຄ້ານະ? ຍັງບໍ່ທັນໄດ້ຮອດໃສເທື່ອ ເພາະວ່າ ໂອ້ ເວົ້າເລື່ອງນີ້ກະບໍ່ຢາກຊິເວົ້າເລີຍ ເງິນ ຍັງບໍ່ມີເງິນເທື່ອ. ເງິນມື້ໜ້າ ຖ້າກົດມັນມື້ໜ້າ. ປີໜ້າ ປີໜ້າ ອົດເອົາ ວິດໜ້າຝົນພໍດີ. ພຸ້ນລະ ດຽວລາວວ່າຊິຂຶ້ນໄປແວະຫຼິ້ນນຳຢູ່ດອກ ມື້ໃດຂຶ້ນດຽວຊິໂທຫາດອກເດີ. ໂດຍ. ເອົາ ກໍບໍ່ລົບກວນເວລາແຫຼະ ທັງສອງເດີ ນ້ອງໄວນຳ ທັງນ້ອງໄຊນຳເດີ. ໂດຍ ຂອບໃຈເດີ. ໂອເຄ ຂອບໃຈຄືກັນ. ເອົາ ຈັ່ງໃດກໍ ໂດຍ ສູ້ໆໄປເບິດສອງຫັ້ນເດີ. ໂດຍ. ເອົາ ສະບາຍດີພີ່ນ້ອງແດ່ເດີ ສະບາຍດີປ້າລຸງແດ່ເດີ. ໂດຍ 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 ສະບາຍດີ ສະບາຍດີ. ໂອ້ຍເນາະ ອ່ະ ພີ່ນ້ອງເອີຍ ກະຈັກຊິວ່າຈັ່ງໃດ ທາງບ່າວຕູນກະໄດ້ເວົ້າດ້ວຍຄວາມທີ່ເຫດມັນເກີດແບບຊີ້ເນາະ ກະບໍ່ຕິໃຜແຫຼະ ເພິ່ນເດັກນ້ອຍກະບໍ່ກ້າຮອດຊິເວົ້າຊິວ່າ ທາງອີ່ຫຼ້າເພິ່ນກະຢ້ານ ບໍ່ເປັນເວົ້າ ບໍ່ເປັນລົມຫັ້ນນະ. ນ້ອງໄວເນາະ ກະຄືເຫັນນັ້ນແຫຼະພີ່ນ້ອງ ຄົນບໍ່ຢາກເວົ້າຢາກວ່າແດ່ ຫຼືວ່າຢ້ານເວົ້າບໍ່ເປັນແດ່ຫັ້ນນະເນາະ. ເອົ້າ ຈັ່ງໃດກະເບິ່ງໄປນຳກັນລະພີ່ນ້ອງເອີຍ ທາງບ່າວຕູນກະຈັກຊິຊ່ອຍຈັ່ງໃດ ເພາະວ່າມັນກະຢູ່ໄກ ຄົນລະບ້ານ ຄົນລະເມືອງ ຄົນລະແຂວງຫັ້ນນະເນາະ. ດຽວເບິ່ງນຳກັນພີ່ນ້ອງເອີຍ ຖ້າຫາກວ່າເນາະ ຕາມທີ່ອ້າຍເຫຼີມລາວເວົ້າເມື່ອກີ້ນີ້ ຢູ່ໃນໂຮງຮຽນ ໂຮງຮຽນຫຍັງກໍລາວເມື່ອກີ້ນີ້ ຖ້າວ່າໄປຮຽນຢູ່ພຸ້ນແລ້ວ ແຕ່ວ່າບໍ່ແມ່ນເປັນຂອງໂຮງຮຽນຊົນເຜົ່າດອກພີ່ນ້ອງເອີຍ ມັນຊິມີຫໍພັກຢູ່ໃນຫັ້ນວ່າຊັ້ນ. ຖ້າຫາກວ່າຢູ່ບ້ານອື່ນເມືອງໄກ ຫຼືວ່າມັນຫ່າງຈາກບ້ານ ແລະໄປຮຽນຢູ່ພຸ້ນ ແລະເພິ່ນຊິມີຫ້ອງແຖວເຊົ່າ ໃຫ້ເຊົ່າຢູ່ວ່າຊັ້ນເນາະ ເສຍເປັນລາຍເດືອນຫັ້ນນະ ໃຫ້ນັກຮຽນນັກສຶກສາຢູ່ນັ້ນແຫຼະພີ່ນ້ອງເອີຍ. ກະຊິດີກວ່າເນາະ ມີຄວາມປອດໄພສູງກວ່າຢູ່ກັບບ້ານ. ຖ້າວ່າຢູ່ບ້ານນີ້ພັດມື້ໃດມື້ໜຶ່ງເນາະ ຄືຢ່າງເຊັ່ນອ້າຍເຫຼີມລາວໄປເຮັດວຽກເຮັດງານຢູ່ທາງອື່ນທາງໄກ ກະເປັນຫ່ວງເປັນໃຍນຳຫຼານຫັ້ນນະພີ່ນ້ອງເອີຍ ຝາກຢູ່ນຳຍາດຕິພີ່ນ້ອງ ກະຈັກເພິ່ນຊິເບິ່ງຊິແຍງກຸ້ມສ່ຳໃດຫັ້ນນະ. ແລ້ວກະທາງຜູ້ເຖົ້າລາວກະບໍ່ຮູ້ວ່າມັນຊິເຮັດຈັ່ງໃດ ຫຼືວ່າບໍ່ຮູ້ວ່າລາວຊິເຮັດແບບໃດຫັ້ນນະພີ່ນ້ອງເອີຍ ເຮົາກະບໍ່ຮູ້ນຳໂຕນີ້ເນາະ. ຕໍ່ໄປມັນກະບໍ່ແນ່ເດ້ພີ່ນ້ອງເອີຍ ຄຳວ່າຢູ່ໃນຫັ້ນນະ. ເອົາ ກະຊິປະມານນີ້ພີ່ນ້ອງເອີຍເນາະ ກະໂທຖາມໄຖ່ຖາມຂ່າວອີກນຳກັນຄັ້ງໜຶ່ງເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຮູ້ນຳກັນອີກຄັ້ງໜຶ່ງ. ເວົ້າແລ້ວກໍລີ້ນດ້ວນລະບາດນີ້ ຫິວເຂົ້າຫິວນ້ຳແລ້ວເດ້ບາດນີ້ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ແລ້ວກະທ້າຍໆຄລິບນີ້ເນາະ ຖ້າຫາກວ່າບ່າວຕູນໄດ້ຖາມໄປ ຫຼືວ່າເວົ້າບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ທາງບ່າວຕູນກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ. ເອົາ ຊ່ອຍພິຈາລະນາເບິ່ງນຳກັນພີ່ນ້ອງເອີຍ ສຳລັບເຫດນ້ອງໄວເນາະ ວິດີໂອຜ່ານສາຍເອົາແຫຼະພີ່ນ້ອງ ເພາະວ່າມັນຢູ່ໄກເນາະ. ໄປ ບາດນີ້ທາງບ່າວຕູນຫາອາບນ້ຳ ກິນເຂົ້າກິນນ້ຳກ່ອນ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າພີ່ນ້ອງ ສະບາຍດີເດີເນາະ.